ລັດຖະບານອາເມລິກາຖິ້ມລະເບີດໃສ່ລາວຫຼາຍປານໃດ? ບາງຄົນກໍວ່າ 10,000 100,000 ແຕ່ຕົວເລກແທ້ມັນ 270 ລ້ານລູກ ຈົນບໍ່ຮູ້ເລີຍວ່າປະຊາຊົນລາວໄດ້ລອດມາໄດ້ຈັ່ງໃດ? ຖິ້ມລະເບີດຫຼາຍກວ່າທີ່ສະຫະລັດອາເມລິກາໄດ້ຖິ້ມໃນສົງຄາມພາກທີສອງ ຢູ່ເຢຍລະມັນກັບຍີ່ປຸ່ນອີກ. ຖິ້ມຢູ່ໃນປະເທດລາວເຮົາຫຼາຍກວ່າອີກ. ແມ່ນ ຫຼາຍກ່ອນ. ເຂົາວ່າຖ້າທຽບກັບຕໍ່ປະຊາກອນແມ່ນຫຼາຍທີ່ສຸດໃນໂລກ. ມື້ນັ້ນຖິ້ມທັງໝົດ 270 ລ້ານລູກ 580,000 ຖ້ຽວ ຕັ້ງແຕ່ 1964 ຮອດ 1973 ທຸກໆ 8 ນາທີມີຍົນຖິ້ມລະເບີດຢູ່ໃນລາວລຳໜຶ່ງ ຕະຫຼອດໄລຍະເວລາ 24 ຊົ່ວໂມງ. ເອົາ 580,000 ຖ້ຽວ ຫານ 9 ປີ ຫານ 12 ເດືອນ ຫານ 365 ມື້ ມື້ໜຶ່ງຈັກຖ້ຽວ? ປະມານ 176 ຖ້ຽວ. ແມ່ນ ສະໜາມບິນວັດໄຕ ສະໜາມບິນຫຼວງພະບາງ ສະໜາມບິນຈຳປາສັກ ມື້ນີ້ຮວມກັນຂາລົງຂາດຽວນີ້ ຍັງມີແຕ່ 50-60 ຖ້ຽວ ແຕ່ມື້ນັ້ນມາຖິ້ມລະເບີດຢູ່ລາວ 176 ຖ້ຽວ ຫຼາຍກວ່າປັດຈຸບັນມື້ນີ້ອີກ. ຖິ້ມລະເບີດທັງໝົດນີ້ປະມານຢູ່ 2 ລ້ານກວ່າໂຕນ. ປະຊາກອນລາວມີ 3 ລ້ານຄົນ ອາເມລິກາຖິ້ມລະເບີດ 2 ລ້ານກວ່າໂຕນ ແລະ ສະເລ່ຍວ່າຄົນລາວຄົນໜຶ່ງຖືກລະເບີດເກືອບໂຕນໜຶ່ງ. ໂຕນໜຶ່ງຕໍ່ໜຶ່ງຄົນ. ເກືອບໂຕນໜຶ່ງຕໍ່ໜຶ່ງຄົນ. ລອດມາໄດ້ຈັ່ງໃດ? ວ້າ ມະຫັດສະຈັນແຮງ. ແລ້ວງົບປະມານມື້ນັ້ນ ອາເມລິກາໃຊ້ມື້ໜຶ່ງໃນການຖິ້ມລະເບີດຢູ່ລາວເຮົາ 17 ລ້ານໂດລາສະຫະລັດ ໃນເງິນມື້ນັ້ນ ແລ້ວກໍມີເງິນສະໜັບສະໜູນຈາກພາກພື້ນດິນອີກ ມື້ໜຶ່ງປະມານ 2-3 ລ້ານໂດລາ. ທັງໝົດລວມກັນປະມານ 20 ລ້ານໂດລາຕໍ່ມື້ໃນສົງຄາມຢູ່ໃນປະເທດລາວ. 20 ລ້ານໂດລາ ຕໍ່ມື້ ຕະຫຼອດເວລາ 9 ປີ. 9 ປີ. ລອງຄິດເບິ່ງ ເອົາ 20 ລ້ານ ຄູນໃຫ້ກັບ 365 ມື້ ຄູນ 9 ປີ ຫຼືຄິດຫົວອອກເທົ່າໃດ? ປະມານ 65 ຕື້ ໂດລາສະຫະລັດ. ໂດລາ. ໃນສົງຄາມ 9 ປີ. ແຕ່ລັດຖະບານອາເມລິກາຊ່ວຍປະເທດລາວເກັບກູ້ຊາກສົງຄາມຄືນເນາະ ໃຫ້ທຶນສະໜັບສະໜູນໃນການເກັບກູ້ລະເບີດຮູ້ວ່າປີໜຶ່ງເທົ່າໃດ? ປະມານເທົ່າໃດ? ປີລະ 30 ລ້ານຫຼຽນ. ຖິ້ມລະເບີດມື້ລະ 20 ລ້ານ ແຕ່ວ່າ ປີໜຶ່ງເກັບກູ້ ໃຫ້ເງິນແຕ່ 30 ລ້ານ. ຖິ້ມມື້ໜຶ່ງມື້ລະ 20 ລ້ານ ແຕ່ວ່າໃຫ້ມາເກັບກູ້ຄືນຫັ້ນປີລະ 30 ລ້ານ. ຖືກຕ້ອງ. ເທົ່າກັບມື້ປາຍ. ແລະ ປັດຈຸບັນນີ້ມີລູກລະເບີດ 80 ລ້ານໜ່ວຍທີ່ຍັງບໍ່ທັນແຕກ. ຂ້າພະເຈົ້າກໍຍັງງຶດ ປະຊາຊົນລາວລອດມາໄດ້ຈັ່ງໃດ ໃນລູກລະເບີດ 270 ລ້ານໜ່ວຍ. ນັ້ນຄືເປັນແອບອມທີ່ຫຼາຍທີ່ສຸດໃນຄັ້ງປະຫວັດສາດຂອງສະຫະລັດອາເມລິກາ. ໃນມື້ນັ້ນນະ ສະຫະລັດອາເມລິກາບໍ່ສາມາດເອົາແອຟອສມາໄດ້ ເລີຍຕ້ອງໄດ້ມາໃນຮູບແບບສາຍການບິນອາເມລິກັນແອລາຍມາຖິ້ມລະເບີດໃນ ສປປ ລາວ. ຜູ້ຮັກສາສັນຕິພາບໂລກນຳໃຊ້ອາເມລິກັນແອລາຍມາຖິ້ມລະເບີດຢູ່ໃນປະເທດລາວ. ຢູ່ໃສຄຳວ່າສັນຕິພາບ? ບໍ່ເຫັນ. ບໍ່ເຫັນເລີຍ. ນັ້ນແຫຼະຄືຄວາມບໍ່ເປັນທຳເກີດຂຶ້ນ.